ສະບາຍດີທ່ານຜູ້ຊົມທີ່ຢູ່ທາງບ້ານເໝິດສູ່ຜູ້ສູ່ຄົນ. ມື້ນີ້ກໍພົບກັນອີກແລ້ວກັບແສງລັງທົມຄົນເກົ່າຄົນເດີມນີ້ແຫຼະ. ມື້ນີ້ກໍເປັນມື້ວັນທີ 30 ເດືອນພຶດສະພາ ປີ 2026. ມື້ນີ້ກໍວັນພັກວັນຜ່ອນ ແສງລັງທົມກໍໄດ້ມີໂອກາດມາທີ່ບ້ານມີໄຊແຫຼະ ລົງມາຫ້ວຍເຢັນ ມື້ນີ້ມານາຫ້ວຍເຢັນ. ບໍ່ຮູ້ວ່າຊິເປັນແນວໃດແລ້ວເນາະ ເພາະວ່າຫຼາຍປີແລ້ວບໍ່ໄດ້ລົງມາທີ່ນີ້. ນີ້ ອັນນີ້ກໍແມ່ນທາງມາແຕ່ບ້ານມີໄຊພຸ້ນ ມາແຕ່ບ້ານມີໄຊ ແລ້ວກໍລົງມາ ຕົວນີ້ແມ່ນລົງໄປນ້ຳແຫງ ລົງໄປນ້ຳແຫງ ຫຼືວ່າຄຸ້ມບ້ານໂພນສີ ກໍເປັນຄຸ້ມໜຶ່ງ ຂຶ້ນກັບບ້ານມີໄຊຫັ້ນແຫຼະ. ແລ້ວກໍຕົວນີ້ ທາງນີ້ນີ້ ກໍແມ່ນລົງໄປຫ້ວຍເຢັນ ມີນາຢູ່ທີ່ນີ້. ອັນນີ້ກໍແມ່ນນານ້ອງຊາຍເຮັດທຸກປີ ຢູ່ຫ້ວຍເລິກໆພຸ້ນແຫຼະ. ແລ້ວມັນກໍມີທາງສາມແຍກຢູ່ທີ່ນີ້. ມື້ນີ້ກໍຊິພາທ່ານຜູ້ຊົມລົງໄປເບິ່ງນາຫ້ວຍເຢັນ. ຈຸດປະສົງມື້ນີ້ກໍຈະໄດ້ມາຖາງຫຍ້າອ້ອມນາ ແລະ ຖາງຫຍ້າອອກຈາກຄັນນາ. ເພາະວ່ານ້ອງຊາຍ ທ້າວສອນເພັດ ນ້ອງຊາຍຫຼ້າ ເພິ່ນກໍເຮັດບໍ່ໄດ້ລະປີນີ້ ເພາະວ່າເກີດອຸບັດຕິເຫດ ຊ່ວງວັນທີ 29 ເດືອນ 4 ຜ່ານມາຫັ້ນ ເກີດອຸບັດຕິເຫດ ບັ້ງໄຟຕຳໃສ່ ແຂນຫັກ ແລ້ວກໍຖືກທ້ອງແດ່ເນາະ ເກີດເຄາະຮ້າຍ ຖືກເຄາະຮ້າຍ ຢູ່ທີ່ບຸນວັດບ້ານໂຈຍ. ແລ້ວອາການປິ່ນປົວນັ້ນກໍຖືວ່າຫາຍດີແລ້ວ ໃນປັດຈຸບັນນີ້ຖືວ່າປອດໄພ 100% ລະ ແຕ່ວ່າກໍຍັງບໍ່ທັນດີແທ້. ໄປທ່ານຜູ້ຊົມ ໄປເບິ່ງນາຫ້ວຍເຢັນນຳກັນ. ນີ້ແຫຼະ ທາງລົງນາຫ້ວຍເຢັນ ຢູ່ເລິກໆພຸ້ນ ແບບນີ້ແຫຼະ ທຳມະຊາດບ້ານເຮົາ. ນີ້ທາງໄປອັນນີ້ນະ. ນີ້ແຫຼະທາງລົງໄປ ຊິເອົາລົດຈັກລົງໄປລອງເບິ່ງ ວ່າມັນຊິໄປຮອດແທ້ບໍ່ ຫຼືວ່າແນວໃດ. ຄັນລົດຈັກບໍ່ຮອດກໍຊິໄດ້ຍ່າງໄປ. ທາງລົງນາ ບາງບ່ອນກໍມີດິນເຈື່ອນ. ອັນນີ້ກໍແມ່ນກ້ອງທາງ ນ້ຳເຊາະລະດູຝົນແຕ່ປີກາຍພຸ້ນ ດິນເຈື່ອນໄປ. ບ່ອນເປັນແນວໃດກໍມີ ຖືວ່າຫຍຸ້ງຍາກພໍສົມຄວນທາງລົງນາ. ແຕ່ວ່າເສັ້ນທາງເສັ້ນນີ້ສ່ວນຫຼາຍກໍມີຫີນ ມີຫີນນ້ອຍໆຫັ້ນ ກໍບໍ່ມື່ນປານໃດ ພໍລົງໄປໄດ້ ເອົາລົດຈັກຄ່ອຍລົງໄປ. ເພິ່ນລົງເຮັດນາທົ່ງນີ້ ເພິ່ນກໍເອົາລົດຕອກໆລົງໄປ. ລົດຕອກໆນີ້ກໍລົງສະບາຍ ຂຶ້ນສະບາຍ. ອາກາດມື້ນີ້ກໍຮ້ອນຫຼາຍ ອາກາດຮ້ອນ ແຕ່ວ່າມີລົມພັດເຢັນ. ທາງລົງໄປນານີ້ກໍຊັນຫຼາຍ ແຕ່ເວລາຂຶ້ນນີ້ກໍລຳບາກສົມຄວນ. ຕອນນີ້ກໍໄດ້ຂີ່ລົດຈັກລົງມາ ລົດຈັກຫັ້ນກໍບໍ່ທັນໄດ້ຕິດຈັກ ມອດຈັກລົງມາຕັ້ງແຕ່ເທິງພຸ້ນ. ເຮັດແບບນີ້ກໍບໍ່ສິ້ນເປືອງນ້ຳມັນ. ຢູ່ທີ່ນີ້ເພິ່ນກໍເອົາງົວມາລ້ຽງແດ່ ປ່ອຍກິນຫຍ້າຕາມທຳມະຊາດເລີຍ. ໂອ້ ມີລົດຈັກຈອດຢູ່ນີ້ຄັນໜຶ່ງ ອາດຈະແມ່ນຄອບຄົວທ່ານພັນ ແລະ ນາງດີ ລົງມາດຳນາຢູ່ທີ່ນີ້ກ່ອນລະ. ຖ້າວ່າເພິ່ນດຳນາແທ້ ເຮົາແລ້ວວຽກເຮົາແລ້ວ ຈະໄປຊ່ອຍເພິ່ນ. ນີ້ອາດຈະແມ່ນສວນຫຍ້າຂອງທ້າວສອນເພັດ ນ້ອງຊາຍຂອງຂ້າພະເຈົ້າເອງແລ້ວເນາະ ເພາະວ່າກ່ອນຂ້າພະເຈົ້າຊິມານີ້ ເພິ່ນກໍໄດ້ສັ່ງວ່າໃຫ້ຂ້າພະເຈົ້າເອງເບິ່ງສວນຫຍ້າໃຫ້ເພິ່ນແດ່ ວ່າມີຫຍ້າອອກສ່ຳໃດແລ້ວວ່າຊັ້ນ. ໂອ້ ບ່ອນນີ້ກໍແມ່ນຊັນຫຼາຍ ຊິໄດ້ຄ່ອຍລົງແລ້ວບາດນີ້. ທາງຊັນແບບນີ້ ເວລາລົງ ຜົນດີຂອງມັນແມ່ນບໍ່ສິ້ນເປືອງນ້ຳມັນ ເພາະວ່າໄດ້ມອດຈັກລົງ. ແຕ່ວ່າສິ່ງສຳຄັນຕ້ອງແມ່ນໃຫ້ເບກດີເນາະ ເບກໜ້າເບກຫຼັງຕ້ອງຢູ່ໃນສະພາບດີ ມັນຈຶ່ງມີຄວາມປອດໄພ. ອັນນັ້ນກໍແມ່ນນາທ່ານຄຳພັນ ແລະ ນາງດີ. ເພິ່ນກໍມີນາຢູ່ທາງກ້ອງກັບທາງເທິງຂອງນ້ອງຊາຍເຮົາເນາະ ສະແດງວ່ານານ້ອງຊາຍເຮົາຢູ່ເຄິ່ງກາງຂອງນາເພິ່ນ. ມາຮອດນີ້ແລ້ວກໍລ້ຽວຂວາໄປ ຈຸດປະສົງກໍໄປຫາຖຽງນາເພິ່ນ ເພາະວ່າມີຖຽງນາເພິ່ນຢູ່ບ່ອນເຮົາຊິໄປຮອດນີ້. ເອົາ ຕອນນີ້ກໍມາຮອດມາເຖິງຈຸດໝາຍປາຍທາງແລ້ວບາດນີ້ ນີ້ ມາເຮັດນາຢູ່ນີ້ແຫຼະມື້ນີ້ ລຸ່ມນີ້ ປ່ານີ້ກໍຮົກຫຼາຍແລ້ວນີ້ ບໍ່ໄດ້ຖາງ ບໍ່ໄດ້ຖາງດົນແລ້ວ ກໍຍັງຊິໄດ້ຖາງປ່າໜ້ອຍໜຶ່ງ. ນີ້ກໍແມ່ນຖຽງນາເພິ່ນ ເພິ່ນເຮັດໄວ້ນີ້. ນີ້ແຫຼະທົ່ງນາ ບ່ອນຊິມາເຮັດມື້ນີ້. ຈຸດປະສົງກໍແມ່ນມາຖາງຫຍ້າອ້ອມນາ ແລະ ຖາງຫຍ້າອອກຈາກຄັນນາ ກຽມໄຖ. ເອົາ ຕອນນີ້ກໍ 9 ໂມງປາຍ 23 ແລ້ວ ມາຮອດຖຽງນາ ຍັງບໍ່ໄດ້ກິນເຂົ້າເຊົ້າມື້ນີ້ ກຽມກິນເຂົ້າເຊົ້າກ່ອນ ກິນນ້ຳກ່ອນ. ນ້ຳຕຸກໜຶ່ງ ກິນໝົດນີ້ພໍແລ້ວມື້ນີ້. ເຂົ້າ ຊື້ມາໂລໜຶ່ງ ເຂົ້າໄກ່ນ້ອຍ ໂລໜຶ່ງ 35 ພັນ ຊື້ຢູ່ຕະຫຼາດນ້ຳງຳ ກິນສອງຄາບກໍຍັງບໍ່ໝົດດອກນີ້ນະ ແຕ່ວ່າຊື້ມາເຜື່ອ. ອາຫານການກິນສຳລັບຄາບເຊົ້ານີ້ ກໍມີສົ້ມໝູຫໍ່ໜຶ່ງ ບໍ່ກິນຫຼາຍ ຜູ້ດຽວ. ເອົາ ມາເດີທ່ານຜູ້ຊົມ ກິນເຂົ້ານຳກັນເດີ. ນີ້ ຫໍ່ຕອງ ຫໍ່ໜຶ່ງ 10 ພັນ ສ່ຳນີ້ ໃນມັນ ຕອງມັນສ່ຳນີ້ ໃນມັນສ່ຳນີ້ ກໍໄດ້ຫຼາຍຢູ່ ໄດ້ຫຼາຍກວ່າຫໍ່ 5 ພັນ. ຫຼາຍທ່ານຄົງຈະກິນຕັ້ງແຕ່ 7 ໂມງປາຍ ຫຼືວ່າກ່ອນນັ້ນຊ້ຳເນາະ ເຂົ້າເຊົ້າ. ແຕ່ວ່າແສງລະທົມມື້ນີ້ 9 ໂມງເຄິ່ງ ຈັ່ງມາກິນເຂົ້າເຊົ້າ ເພາະວ່າເດີນທາງມາໄກເດ້. ຕອນອອກຈາກເຮືອນກໍບໍ່ທັນຢາກ ມາຮອດພີ້ກໍຢາກແລ້ວ. ມາທ່ານຜູ້ຊົມ ກິນເຂົ້ານຳກັນ ນີ້ ກິນກັບສົ້ມໝູບ້ານເຮົາ. ກິນຢູ່ຖຽງໄຮ່ຖຽງນາ ແຊບຢູ່. ໝາກເຜັດ. ກິນເຂົ້າຢູ່ຖຽງນາ ແຊບຫຼາຍ. ກິນຢູ່ໄຮ່ຢູ່ນາ ກິນຢູ່ປ່າ ຊົມທຳມະຊາດໄປພ້ອມ ແຊບຫຼາຍ. ໝາກເຜັດເປັນໜ່ວຍທີສອງ ຢູ່ໃນຫໍ່ດຽວກັນ. ເອົາ ກິນເຂົ້າອີ່ມແລ້ວບາດນີ້ ຍັງເຫຼືອເທົ່ານີ້ ໄວ້ກິນຄາບສວຍ. ຄາບສວຍບໍ່ໝົດກໍໄວ້ກິນຄາບແລງ. ກິນນ້ຳບາດນີ້. ສຳເລັດ ກິນເຂົ້າເຊົ້ານີ້. ຕໍ່ຈາກນີ້ໄປກໍຊິໄດ້ລົງທົ່ງນາພຸ້ນແຫຼະບາດນີ້ ອອກແຮງງານບາດນີ້. ແຕ່ກ່ອນຊິໄປນີ້ກໍຕ້ອງໄດ້ພັກປະມານ 15 ນາທີກ່ອນ. ກ່ອນຊິລົງເຮັດວຽກເນາະ ຫຼັງຈາກກິນເຂົ້າກິນນ້ຳແລ້ວ. ຄັນວ່າກິນເຂົ້າອີ່ມແລ້ວລົງເຮັດວຽກເລີຍ ມັນກໍຈະບໍ່ດີຕໍ່ສຸຂະພາບ.